ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ຮ່ວມມືກັບສູນການຮ່ວມມືເພື່ອປະດິດສ້າງນະວັດຕະກຳກະສິກຳສາທາລະນະລັດເກົາຫຼີ ຫຼື ໂກເປຍ ມອບແນວພັນເຂົ້າຫອມທ່າດອກຄຳ 18 ລຸ້ນ 2 ຈຳນວນ 3 ໂຕນ ລວມເປັນມູນຄ່າ 54 ລ້ານກີບ, ເຊິ່ງແນວພັນດັ່ງກ່າວນີ້ເປັນແນວພັນທີ່ພັດທະນາຂຶ້ນມາໃໝ່, ເຊິ່ງມີລັກສະນະພິເສດຄື ສາມາດປູກໄດ້ທັງນາປີ ແລະ ນາແຊງ, ທົນນ້ຳຖ້ວມ, ທົນພະຍາດໃບໄໝ້, ທົນພະຍາດຂອບໃບແຫ້ງ, ຕົ້ນເຕ້ຍ ເໝາະສຳລັບນຳໃຊ້ກົນຈັກເກັບກ່ຽວ, ເຊິ່ງແນວພັນດັ່ງກ່າວນີ້ແມ່ນມອບໃຫ້ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ເພື່ອນຳໄປແຈກຢາຍໃຫ້ຊາວນານະຄອນຫຼວງທົດລອງນຳໃຊ້ໃນການປູກເຂົ້າຂອງຕົນຕໍ່ໄປ. ພິທີມອບຮັບເຂົ້າແນວພັນຫອມທ່າດອກຄຳ 18 ລຸ້ນ 2 ຈຳນວນ 3 ໂຕນຄັ້ງນີ້ ໄດ້ຈັດຂຶ້ນທີ່ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ມອບໂດຍທ່ານປະລິນຍາເອກ ເພັດມະນີແສງ ຊ່າງໄຊຍະສານ ຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ຕາງໜ້າຮັບໂດຍທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ມີທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ, ຊ່ຽວຊານຈາກອົງການໂກເປຍ, ຄະນະພະແນກ, ຫົວໜ້າຂະແໜງ, ຮອງຫົວໜ້າຂະແໜງ ພ້ອມດ້ວຍພະນັກງານເຂົ້າຮ່ວມເປັນສັກຂີພະຍານ.